ປີໜຶ່ງຈົນຮອດ 38 ຈຶ່ງໄດ້ຮອບຊິງທີໜຶ່ງ ສ່ວນຜູ້ໃດຕົກກໍແມ່ນເຂົ້າໄປຊິງທີສາມເນາະ ເພາະວ່າ ເພື່ອບໍ່ເອົາປຽບ ແລະ ເສຍປຽບ ເປັນການຍຸຕິທຳຂອງທາງຄະນະກຳມະການ. ຊິງກັບ ພີ່ນ້ອງທາງຊຽງກົງສອງ ລະຫວ່າງຊຽງກົງໜຶ່ງກະກັບບ້ານດອນຍາໂນ ເພາະວ່າມັນພໍດີກັບເວລາ. 5 ລ້ານ 1ຄືກັນ ສອງ ສອງບໍ່? ເອົາລ້ານເຄິ່ງເປັນໃດ? ເອົາ 2 ລ້ານໃຫ້ໄດ້ ເອົາ 2 ລ້ານໃຫ້ໄດ້ ເປັນ ໄປຢູ່ບໍ່ໄດ້ແລ້ວ ມື້ແລງນີ້ ເນາະ ແລກການແຂ່ງຂັນນີ້ ຄືວ່າພັນພາຍ ພັນພາຍໂລດ ເຈົ້າ ຈັກຊິແບກລົດໄປທາງໃດລະ ຂ້ອຍຍອມໄປ 2017 ໃນປີນີ້ ໃນມື້ນີ້ ລາງວັນຄືສາວງາມທາງ ສາວງາມຊຽງຮຸ່ງໜຶ່ງ ສາວງາມຊຽງຮຸ່ງໜຶ່ງ ໜຶ່ງຢູ່ທາງພັງ ສາວງາມຊຽງຮຸ່ງໜຶ່ງຢູ່ທາງພັງ ຖືກປັບ ສາວນ້ອຍ ສາວນ້ອຍແສນຄຳ ສາວນ້ອຍແສນຄຳ ເພັດມະນີ ເພັດມະນີມາຈາກໃສ? ກີ້ທັນບໍ່ພີ່ນ້ອງ? ໄປແລ້ວພີ່ນ້ອງ ເພັດມະນີຕິດເລກແລ້ວພີ່ນ້ອງ ເຂົ້າເລກແລ້ວພີ່ນ້ອງ ວ່າຈັ່ງໃດຊຽງຫົມ ຊຽງຫົມເຮົາ ວ່າຈັ່ງໃດຊຽງຫົມ ເອົາລະ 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 ມານີ້ ຫົວເຮືອ ຫົວເຮືອ ບໍ່ທັນສະເໝີ ບໍ່ທັນສະເໝີກັນ ບໍ່ທັນສະເໝີກັນ ຊຽງຫົມຍັງໜີຢູ່ ຊຽງຫົມຍັງໜີຢູ່ ເພັດມະນີຈີ້ຂຶ້ນໄປ ເພັດມະນີຈີ້ຂຶ້ນໄປ ຫົວເຮືອ ເອົາ ຂໍແຈ້ງຜົນການແຂ່ງຂັນ ແຈ້ງຜົນນີ້ພີ່ນ້ອງ ໃຊ້ເວລາເດີນທາງກັບເມືອຮອດສະຖານີກໍປະມານ2 ຊົ່ວໂມງກັບ 30 ນາທີຈຶ່ງຮອດ ເຈົ້າ ເພາະສະນັ້ນຂໍຂອບໃຈ ມາໃນງານຫົວເຮືອຢູ່ທີ່ບ້ານຊຽງຫົມໃນວັນທີ 9 ເດືອນ 9 ປີ 2017 ນີ້ ຖືວ່າລຸລ່ວງໄປດ້ວຍດີ ເປັນສັກຂີພະຍານຈາກການນຳຂັ້ນສູງຂອງເມືອງຊົນນະບູລີ ເພິ່ນມາເປັນສັກຂີພະຍານຢູ່ແລ້ວເນາະ. ຈັ່ງຊັ້ນກໍຂໍຂອບອົກຂອບໃຈ ຖ້າຜິດພາດປະການໃດກໍຂໍໂທດຂໍອະໄພ. ອັນດັບທີສາມໄດ້ແກ່ເຮືອເພັດມະນີ ມາຈາກພີ່ນ້ອງບ້ານທ່າກາບລຽນ ໄດ້ທີສອງ ຂໍໂທດຂໍອະໄພທຸກທີ່ນຳ ໄດ້ທີສອງນີ້ຄືເຮືອເພັດມະນີ ມາຈາກບ້ານທ່າກາບລຽນ ອັນດັບ ຮຽນບັນດາທ່ານໃນຄະນະປະຈຳພັກເມືອງ ກຳມະການພັກເມືອງ ຫົວໜ້າຫ້ອງການອ້ອມຂ້າງ ນາຍແລະພົນທະຫານ ນາຍແລະພົນຕຳຫຼວດທີ່ນັບຖື ນັບຖືຮັກແພງບັນດາທ່ານນາຍບ້ານອ້ອມຂ້າງ ຫົວໜ້າສີພາຍເຮືອຊ່ວງ ແລະ ຮ້ອຍວັດເກດຕະວັນສີ ບ້ານຊຽງຫົມ ເມືອງຊົນນະບູລີ ແຂວງສະຫວັນນະເຂດ. ຜ່ານການແຂ່ງຂັນເຊິ່ງເລີ່ມແຕ່ເວລາ9 ໂມງເຊົ້າເປັນຕົ້ນມາ ຈົນຮອດເວລາ16 ໂມງ. ຂັນນີ້ກໍຖືວ່າເປັນຂັນຂອງທ່ານຮອງເຈົ້າເມືອງ ຂໍຮຽນເຊີນທ່ານສຸກໄລ ຫຼວງສະດາ ຖ່າຍຮູບຮ່ວມກັນເພື່ອເປັນທີ່ລະລຶກ. ຢູ່ທາງທິດເໜືອຂອງຕະຫຼາດເມືອງຊົນນະບູລີ ແລະ ທ່ານ ກິດທອງຄຳ ເຖລະວົງ ຜູ້ຈັດການໂຮງສີເຂົ້າ ພັກສະຫງົບ ໃນນ້ຳແຂກທຸກຄົນ ພາຍໃນເມືອງ ຕ່າງເມືອງ ທີ່ເຂົ້າຮ່ວມແຕ່ລະບ້ານ ແຕ່ລະເມືອງທີ່ເຂົ້າຮ່ວມ.